ຕຳນານປີສາດຮ້າຍເລີ່ມຕົ້ນຂຶ້ນໃນວັນທີ 25 ເມສາ 2007 ເມື່ອເກີດເຫດຄົນຮ້າຍບຸກໃຊ້ປືນເຈາະຍິງໃສ່ທາງຫຼັງຫົວຂອງຕຳຫຼວດຍິງອາຍຸ 22 ປີຈົນເສຍຊີວິດ ຂະນະພັກຜ່ອນກິນເຂົ້າສວຍໃນລົດຕຳຫຼວດຢູ່ເມືອງໄຮບຣອນ ເອສເອເຊຍ ປະເທດເຢຍລະມັນ ໂດຍຄູ່ຫູຕຳຫຼວດຊາຍໄດ້ຮັບບາດເຈັບສາຫັດ. ຂ້ອຍບໍ່ເຫັນຫຍັງເລີຍ, ຢູ່ດີກໍວູບຫຼັບໄປ ແລ້ວຕື່ນມາອີກເທື່ອໜຶ່ງຢູ່ໂຮງໝໍ, ຜູ້ໄດ້ຮັບບາດເຈັບເລົ່າດ້ວຍຄວາມເຈັບປວດ. ການຂ້າຕຳຫຼວດ ບໍ່ວ່າຈະເປັນຢູ່ບ່ອນໃດໃນໂລກລ້ວນແຕ່ເປັນເລື່ອງໃຫຍ່. ທາງການໄດ້ສັ່ງລ່າຕົວຄົນຮ້າຍ, ນັກສືບສັ່ງປິດລ້ອມຈຸດເກີດເຫດ, ກວດຫາວັດຖຸພະຍານ ແລະ ເບາະແສທຸກຢ່າງ ເພື່ອຫວັງຈະລ່າຕົວຄາດຕະກອນສຸດໂຫດນີ້ມາລົງໂທດໃຫ້ໄວທີ່ສຸດ. ເຈົ້າໜ້າທີ່ໄດ້ເກັບງານໂອຢ່າງລະອຽດ. ໃນປະເທດທີ່ມີປະສິດທິພາບ ແລະ ປະຊາຊົນມີຄຸນນະພາບຄືເຢຍລະມັນ, ທຸກຢ່າງຫາກດຳເນີນໄປຕາມຂັ້ນຕອນທີ່ຖືກຕ້ອງ, ແມ່ນບໍ່ມີຫຍັງທີ່ແກ້ໄຂບໍ່ໄດ້, ບໍ່ມີສິ່ງໃດຍາກເກີນກວ່າຈະຄລີ້ຄາຍ. ນັກສືບ ແລະ ທີມງານໃຊ້ເວລານັບໝື່ນຊົ່ວໂມງໃນການຊອກຫາຮ່ອງຮອຍຄົນຮ້າຍ. ບໍ່ດົນເກີນລໍຖ້າ, ພວກເຂົາກໍພົບງາໂອຂອງຍິງສາວຄົນໜຶ່ງຢູ່ໃນຈຸດເກີດເຫດ. ເຖິງວ່າພະຍານຈະເລົ່າວ່າມືປືນໜ້າຈະເປັນຜູ້ຊາຍ, ແຕ່ງາໂອທີ່ພົບພັດເປັນຂອງຍິງສາວ. ຕຳຫຼວດຈຶ່ງຕັດຄຳໃຫ້ການຂອງພະຍານອອກ, ເພາະເຊື່ອໝັ້ນໃນໂອຫຼາຍກວ່າ, ເນື່ອງຈາກມັນບໍ່ເຄີຍຕົວະ. ຄຳເວົ້າ ແລະ ທ່າທາງຂອງມະນຸດຍັງຕົວະກັນໄດ້, ແຕ່ວັດຖຸພະຍານຕາມຫຼັກນິຕິວິທະຍາສາດ ແມ່ນຍາກທີ່ຈະເບິ່ງເປັນເລື່ອງຕົວະໄດ້ເລີຍ. ງາໂອຂອງຍິງສາວປິດສະໜາຄົນນີ້ຢູ່ໃກ້ກັບສົບຂອງຕຳຫຼວດຍິງທີ່ຖືກຂ້າ, ລວມທັງຕຳຫຼວດຊາຍທີ່ເຈັບສາຫັດ. ມັນເບິ່ງເປັນຢ່າງອື່ນບໍ່ໄດ້ເລີຍວ່ານີ້ຄືຮ່ອງຮອຍຂອງຄາດຕະກອນ. ສື່ມວນຊົນຕັ້ງສາຍານາມມືສັງຫານຜູ້ນີ້ວ່າ ປີສາດແຫ່ງໄຮບຣອນ ຕາມຊື່ເມືອງທີ່ເກີດເຫດ. ຍິ່ງເມື່ອຮູ້ຂໍ້ມູນຈາກທາງການວ່າຜູ້ກໍ່ເຫດເປັນຜູ້ຍິງທີ່ບໍ່ມີພະຍານຄົນໃດເຫັນ, ບໍ່ມີກ້ອງວົງຈອນປິດຈັບພາບໄດ້ ແລະ ບໍ່ມີຮ່ອງຮອຍຫຍັງເລີຍ, ປີສາດຕົນນີ້ຈຶ່ງຖືກເພີ່ມສາຍານາມອີກຊື່ໜຶ່ງວ່າ ຍິງສາວໄຮ້ໃບໜ້າ. ເມື່ອໄດ້ງາໂອ, ເຈົ້າໜ້າທີ່ໄດ້ໄລ່ຄົ້ນຂໍ້ມູນຍ້ອນຫຼັງກ່ອນຈະພົບເລື່ອງລາວໜ້າຕົກຕະລຶງ. ນີ້ບໍ່ແມ່ນອາຊະຍາກອນທຳມະດາ, ແຕ່ເບິ່ງຄືວ່າສະຕີຜູ້ນີ້ຈະກໍ່ເຫດຢ່າງໂຊກໂຊນມາຢ່າງຫຼວງຫຼາຍ. ເຈົ້າໜ້າທີ່ພົບວ່າປີສາດຜູ້ນີ້ກ່ຽວຂ້ອງກັບເຫດຄາດຕະກຳທັງຂ້າຄົນ, ປຸ້ນ, ລັກລົດ ແລະ ອາຊະຍາກຳເກືອບທຸກຢ່າງໃນເຢຍລະມັນ, ເຊິ່ງນາງມີສ່ວນກ່ຽວຂ້ອງມາຕັ້ງແຕ່ປີ 1993 ເປັນຕົ້ນມາ. ໂດຍມີຄະດີເຖິງ 40 ເຄສທີ່ພົບງາໂອຂອງຍິງສາວໄຮ້ໃບໜ້າ ແລະ ມີເຖິງຫົກເຫດຄາດຕະກຳທີ່ເຈີຮ່ອງຮອຍຂອງປີສາດແຫ່ງໄຮບຣອນ. ຫົວໜ້າຕຳຫຼວດທີ່ຖືກແຕ່ງຕັ້ງມາລ່າຕົວນາງ ເຖິງຂັ້ນປະກາດເລີຍວ່າ ນີ້ຄືຄາດຕະກອນຕໍ່ເນື່ອງທີ່ໜ້າຢ້ານກົວທີ່ສຸດໃນສະຕະວັດນີ້. ທາງການເຢຍລະມັນສັ່ງຕັ້ງໜ່ວຍງານສະເພາະກິດເພື່ອໄລ່ລ່າຍິງສາວໄຮ້ໃບໜ້າດ້ວຍລະບົບທີ່ຄົບຊຸດ ແລະ ມີການຂໍຄວາມຮ່ວມມືຈາກໜ່ວຍງານບັງຄັບໃຊ້ກົດໝາຍຂອງປະເທດເພື່ອນບ້ານ. ພວກເຂົາພົບວ່າປີສາດຜູ້ນີ້ຍັງຂ້າມໄປກໍ່ເຫດໃນດິນແດນອື່ນອີກເປັນຈຳນວນຫຼວງຫຼາຍ. ເຈົ້າໜ້າທີ່ລະດົມກຳລັງຕຳຫຼວດທັງໝົດເພື່ອລ່າຈັບນາງ. ໃຜສາມາດໃຫ້ເບາະແສເຖິງຍິງສາວສຸດອັນຕະລາຍຄົນນີ້ ຈະມີເງິນລາງວັນໃຫ້ເຖິງ 400,000 ຢູໂຣ. ເຖິງຢ່າງນັ້ນກໍບໍ່ມີໃຜຮູ້ເຫັນ ຫຼື ມອບຂໍ້ມູນອັນມີຄ່າໃຫ້ຕຳຫຼວດເຢຍລະມັນໄດ້ເລີຍ. ຍິງສາວໄຮ້ໃບໜ້າເປັນປີສາດຕົວຈິງ, ແມ່ນແຕ່ຕົວຕົນ ຫຼື ຫຼັກຖານຈັກຊິ້ນກໍບໍ່ສາມາດສາວໄປເຖິງຕົວນາງໄດ້. ສະຕີສຸດສະຢ້ານຄົນນີ້ແມ່ນໃຜກັນແທ້? ເປັນຫຍັງຈຶ່ງກໍ່ເຫດລອຍນວນໄດ້ດົນນັບ 10 ປີແບບນີ້? ຕຳຫຼວດເຢຍລະມັນປວດຫົວຢ່າງໜັກ, ພວກເຂົາບໍ່ມີຄວາມຄືບໜ້າຫຍັງເລີຍທີ່ຈະໄປຕອບຕໍ່ສັງຄົມ, ເພາະເມື່ອກວດເບິ່ງກ້ອງວົງຈອນປິດໃນຈຸດທີ່ພົບງາໂອຂອງປີສາດແຫ່ງໄຮບຣອນ ພັດບໍ່ເຫັນໃບໜ້າທີ່ໜ້າສົງໄສເລີຍ. ຍິ່ງໄປກວ່ານັ້ນ, ເມື່ອລົມກັບພະຍານໃນຈຸດທີ່ຍິງສາວໄຮ້ໃບໜ້າລົງມືຂ້າຄົນ, ຕ່າງກໍຢືນຢັນວ່າຜູ້ຕ້ອງສົງໄສໜ້າຈະເປັນຜູ້ຊາຍ ບໍ່ແມ່ນຜູ້ຍິງຢ່າງແນ່ນອນ. ນັກສືບໄດ້ຍິນແນວນັ້ນຈຶ່ງຍິ່ງໝັ້ນໃຈວ່າຄາດຕະກອນຕໍ່ເນື່ອງສຸດໂດຄົນນີ້ມີຄວາມສະຫຼາດຫຼັກແຫຼມ, ປອມຕົວເກັ່ງ, ມີວິທີລົງມືຢ່າງປານີດ ແລະ ຫຼົບໜີດ້ວຍແຜນການທີ່ລະອຽດສຸດ. ທີ່ສຳຄັນ, ຕຳຫຼວດບໍ່ສາມາດຊອກຫາຮູບແບບການລົງມືຂ້າ ຫຼື ເຮັດຜິດກົດໝາຍຈາກນາງໄດ້ເລີຍ, ເພາະມັນບໍ່ມີຮູບແບບການລົງມືທີ່ຕາຍຕົວ. ບາງຄະດີແມ່ນໄປຍິງຄົນ, ບາງກໍລະນີໄປລັກລົດ, ບາງຄັ້ງໄປທຳຮ້າຍຮ່າງກາຍ ແລະ ບາງເທື່ອກໍແຄ່ງັດແງະເຂົ້າໄປໃນໂຮງຮຽນ. ເຈົ້າໜ້າທີ່ບໍ່ສາມາດແມ່ນແຕ່ຈະລະບຸໄດ້ວ່າ ສະຕີລຶກລັບຄົນນີ້ມີສັນຊາດໃດ, ເຢຍລະມັນ, ເອີຣົບໃຕ້, ເອີຣົບຕາເວັນອອກ ຫຼື ເປັນຄົນຈາກທະວີບອື່ນ, ບໍ່ມີໃຜຮູ້ເລີຍ. ນີ້ພວກເຂົາກຳລັງຮັບມືກັບໃຜຢູ່ກັນແທ້? ນັບຕັ້ງແຕ່ຕຳຫຼວດຍິງຖືກຂ້າ, ເຈົ້າໜ້າທີ່ບໍ່ສາມາດຕິດຕາມຕົວຜູ້ຕ້ອງສົງໄສມາສອບປາກຄຳໄດ້ເລີຍ. ເຖິງວ່າຫຼັກຖານໂອຈະຈະແຈ້ງ, ແຕ່ສຸດທ້າຍກໍລົ້ມເຫຼວ. ນີ້ຄືຄວາມທ້າທາຍ ແລະ ຄວາມເຈັບປວດ. ການຕິດຕາມຕົວຄາດຕະກອນທີ່ຂ້າເຈົ້າໜ້າທີ່ລັດນັ້ນຍາກເຢັນແທ້, ທີມສືບສວນໄດ້ຄິດທົບທວນກັນວ່າ ຫຼືວ່າພວກເຮົາກຳລັງຮັບມືກັບປີສາດແທ້? ນັກສືບໄດ້ຄົ້ນຄະດີຍ້ອນຫຼັງທີ່ພົບຂອງປີສາດແຫ່ງເຮບຣອນ. ພວກເຂົາຕິດຕາມໄປທຸກບ່ອນ, ບໍ່ວ່າຈະເປັນອົດສະຕຣີ ຫຼື ຝຣັ່ງ, ແຕ່ກໍບໍ່ພົບຄວາມຄືບໜ້າຫຍັງເລີຍ. ຜູ້ບັງຄັບບັນຊາເລັ່ງທວງຄະດີ, ພວກເຂົາໃຊ້ເງິນນັບແສນໄປກັບການໄລ່ລ່າ, ທ່າມກາງຄຳຖາມຂອງສັງຄົມວ່າ ຫຼືວ່າຕຳຫຼວດເຢຍລະມັນອ່ອນແອຈົນບໍ່ມີວັນຈັບກຸມຄາດຕະກອນຕໍ່ເນື່ອງສຸດໂຫດຄົນນີ້ມາໄດ້? ເຖິງວ່າຈະລຳບາກຍາກເຂັນ, ແຕ່ນັກສືບກໍບໍ່ຍອມແພ້. ພວກເຂົາຄ່ອຍໄລ່ເບິ່ງເທື່ອລະເບາະແສ ຈົນກະທັ່ງພົບຄະດີໜຶ່ງທີ່ເກີດຂຶ້ນໃນປີ 2002 ຢູ່ປະເທດຝຣັ່ງ, ມັນໄດ້ກາຍເປັນຈຸດປ່ຽນຄັ້ງສຳຄັນຂອງປີສາດແຫ່ງເຮບຣອນ. ເມື່ອນັກສືບອ່ານລາຍລະອຽດກໍເທກັບງົງ, ເມື່ອແຈ້ງຜູ້ບັງຄັບບັນຊາກໍນຳໄປສູ່ປະຊຸມ ແລະ ໄດ້ຂໍ້ສະຫຼຸບແບບຊວນງຶດງໍ້ຍິ່ງນັກ. ຄາດຕະກອນຕໍ່ເນື່ອງທີ່ພວກເຮົາກຳລັງລ່າຕົວມາເກືອບ 2 ປີ, ມີປະຫວັດການກໍ່ເຫດຍ້ອນຫຼັງໄປເຖິງປີ 1993 ແລະ ເປັນສະຕີ, ແຕ່ແລ້ວກໍພັດມີການພົບຂອງຍິງສາວໄຮ້ໃບໜ້າອີກຄັ້ງ ໃນການລະບຸຕົວຕົນສົບທີ່ຖືກໄຟໄໝ້ຈົນຕາຍຢູ່ປະເທດຝຣັ່ງ. ເປັນໄປບໍ່ໄດ້ເດັດຂາດ ທີ່ຈະເຈີຂອງປີສາດຮ້າຍໃນຮ່າງຄົນຕາຍນີ້, ເພາະວ່າຜູ້ເສຍຊີວິດເປັນຜູ້ຊາຍ. ສາມ. ຫຼັກຖານຊິ້ນນີ້ເຮັດໃຫ້ທີມໄລ່ລ່າຕ້ອງຫັນມາພິຈາລະນາທຸກຢ່າງຄືນໃໝ່. ພວກເຂົາຍ້ອນເບິ່ງຄະດີອື່ນທີ່ພົບຂອງປີສາດແຫ່ງເຮບຣອນ, ໄປກວດເບິ່ງພະຍານບຸກຄົນອີກຄັ້ງ, ເຊິ່ງທຸກຄົນຕ່າງກໍຢືນຢັນວ່າ ຜູ້ກໍ່ເຫດໃນເກືອບທຸກຄະດີແມ່ນເພດຊາຍ, ບໍ່ແມ່ນຜູ້ຍິງເດັດຂາດ, ລວມທັງຄະດີຂ້າຕຳຫຼວດນຳ. ແລ້ວເປັນຫຍັງຈຶ່ງພົບຂອງສະຕີໃນຈຸດເກີດເຫດລະ? ເຈົ້າໜ້າທີ່ໄດ້ລອງນຳກ້ານສຳລີທີ່ໃຊ້ກວດຫຼາຍຍີ່ຫໍ້ມາລອງໃຊ້ເກັບຫຼັກຖານໃນຄະດີລອບຂ້າຕຳຫຼວດຍິງຄືນໃໝ່. ເມື່ອນຳມາເພື່ອກວດເຊັກອີກຄັ້ງ, ພວກເຂົາກໍພົບວ່າກ້ານສຳລີຫຼາຍຊະນິດພັດກວດບໍ່ພົບຂອງຍິງສາວໄຮ້ໃບໜ້າເລີຍ. ມີພຽງແຕ່ກ້ານສຳລີທີ່ຕຳຫຼວດໃຊ້ເປັນປະຈຳເທົ່ານັ້ນທີ່ພົບ. ທາງການຈຶ່ງສືບຄົ້ນຍ້ອນຫຼັງໄປຍັງໂຮງງານໃນລັດບາວາເຣຍ ທີ່ຜະລິດກ້ານສຳລີດັ່ງກ່າວ. ເມື່ອກວດຄົ້ນ ແລະ ຂໍຂໍ້ມູນຈາກບໍລິສັດຢ່າງລະອຽດກໍພົບວ່າ ສຳລີທີ່ຖືກຜະລິດຈາກໂຮງງານແຫ່ງນີ້ ມີການປົນເປື້ອນຂອງຄົນງານຍິງຄົນໜຶ່ງມາເປັນເວລາຫຼາຍສິບປີ. ນັ້ນໝາຍຄວາມວ່າປີສາດແຫ່ງເຮບຣອນ ຫຼື ຍິງສາວໄຮ້ໃບໜ້າ, ຄາດຕະກອນຕໍ່ເນື່ອງຍິງທີ່ໂຫດຫ້ຽມ ແລະ ອາດຈະຮ້າຍກາດທີ່ສຸດໃນໂລກນັ້ນ ບໍ່ມີຕົວຕົນຢູ່ແທ້, ແຕ່ເປັນພຽງຂອງຜູ້ຍິງທີ່ມີໜ້າທີ່ເກັບກ້ານສຳລີໃສ່ກ່ອງເທົ່ານັ້ນ. ເຖິງແມ່ນວ່າທາງໂຮງງານຈະແຈ້ງວ່າໄດ້ມີການຂ້າເຊື້ອຢ່າງລະອຽດແລ້ວ, ແຕ່ປາກົດວ່າຂະບວນການດັ່ງກ່າວບໍ່ສາມາດລຶບລ້າງການປົນເປື້ອນໄດ້ທັງໝົດ. ດັ່ງນັ້ນ, ພໍທີມງານນິຕິວິທະຍາສາດເອົາກ້ານສຳລີທີ່ມີຂອງຄົນອື່ນປົນເປື້ອນຢູ່ກ່ອນແລ້ວ ໄປກວດຫຼັກຖານໃນຈຸດເກີດເຫດ ແລະ ກວດໃນສົບ, ພວກເຂົາກໍຈະພົບຂອງແຮງງານຍິງຄົນນັ້ນຕະຫຼອດໄປ. ບໍ່ວ່າຈະກວດແນວໃດກໍບໍ່ສາມາດພົບອື່ນໄດ້ເລີຍ, ເພາະຫົວກ້ານສຳລີມັນໄດ້ປົນເປື້ອນໄປແລ້ວ. ຕຳຫຼວດເຢຍລະມັນເຖິງກັບຊັອກ. ພວກເຂົາໄລ່ລ່າປີສາດທີ່ບໍ່ເຄີຍມີຕົວຕົນໃນໂລກ, ຕິດຕາມຈັບກຸມຄາດຕະກອນຍິງທີ່ບໍ່ເຄີຍໄປກໍ່ເຫດຂ້າໃຜເລີຍ. ແລະ ນັ້ນກໍເຮັດໃຫ້ຫຼາຍຄະດີທີ່ຄວນຈະປິດໄດ້ໄວພັດຊັກຊ້າ, ທັງເບາະແສ ແລະ ຫຼັກຖານພະຍານຫຼາຍຢ່າງຖືກລະເລີຍ, ຈົນເຮັດໃຫ້ປະເທດຊາດເສຍງົບປະມານຢ່າງມະຫາສານ. ທາງຕຳຫຼວດຕ້ອງໄດ້ອອກມາຖະແຫຼງຂ່າວໃນປີ 2009 ຫຼື 2 ປີຫຼັງຈາກການຄົ້ນພົບປີສາດແຫ່ງເຮບຣອນ ເພື່ອຂໍໂທດຕໍ່ຄວາມຜິດພາດທັງໝົດຕໍ່ສາທາລະນະຊົນ. ນີ້ຄືເລື່ອງທີ່ໜ້າອັບອາຍທີ່ສຸດຂອງພວກຂ້າພະເຈົ້າ. ບໍ່ພຽງແຕ່ເທົ່ານັ້ນ, ທາງສະມາຄົມທະນາຍຄວາມຂອງເຢຍລະມັນໄດ້ອອກມາຮຽກຮ້ອງວ່າ ເຖິງແມ່ນວ່າການເກັບຕົວຢ່າງແລ້ວນຳມາໃຊ້ໃນຊັ້ນສານຈະມີຄວາມໜ້າເຊື່ອຖືຫຼາຍ, ແຕ່ຫາກການຈັດເກັບໄດ້ມາບໍ່ຖືກຕ້ອງ ແລະ ມີການປົນເປື້ອນ, ມັນອາດເຮັດໃຫ້ຊີວິດຂອງຄົນບໍລິສຸດຕ້ອງຕິດຄຸກຮັບໂທດເປັນແພ້ຮັບບາບໄດ້. ເປັນຫຼັກຖານທີ່ດີ, ແຕ່ຫາກບໍ່ມີເບາະແສອື່ນປະກອບນຳ, ມັນກໍເປັນອັນຕະລາຍຕໍ່ຂະບວນການຍຸຕິທຳໄດ້. ບໍ່ໜ້າເຊື່ອວ່າໃນໂຮງງານທີ່ມີມາດຕະຖານການຜະລິດຂອງເຢຍລະມັນຈະກໍ່ຄວາມຜິດພາດຂຶ້ນມາໄດ້. ເຖິງຢ່າງນັ້ນ, ສັງຄົມກໍໂຈມຕີຕຳຫຼວດວ່າ ກ້ານສຳລີຊະນິດນີ້ມີຈຸດປະສົງເພື່ອທາງການແພດ, ບໍ່ແມ່ນເອົາມາໃຊ້ກັບການເກັບໄດ້ເລີຍ. ການຫຼົງໃຊ້ ແລະ ບໍ່ກວດສອບໃຫ້ດີຈົນເຮັດໃຫ້ເກີດປີສາດແຫ່ງເຮບຣອນມາເປັນເວລາຫຼາຍປີນັ້ນເສຍເວລາ ແລະ ເສຍພະລັງງານຂອງທີມສືບສວນເປັນຢ່າງຍິ່ງ. ທາງການເຢຍລະມັນໄດ້ອອກມາຂໍໂທດ ແລະ ສິ່ງນີ້ຍິ່ງຕອກຢ້ຳວ່າໃນປະເທດທີ່ປະຊາຊົນມີຄຸນນະພາບ, ເຊື່ອຖືວິທະຍາສາດ ແລະ ມີຂະບວນການທີ່ຖືກຕ້ອງລະອຽດ, ກໍຍັງເຈີຂໍ້ຜິດພາດ ຈົນນຳໄປສູ່ການລ່າຜີທີ່ບໍ່ມີວັນຊອກຫາພົບ. ເຖິງຢ່າງນັ້ນ, ຫາກບໍ່ແມ່ນຍ້ອນນັກສືບໄລ່ກວດເຊັກຂໍ້ມູນຢ່າງລະອຽດບໍ ທີ່ພົບຂໍ້ສົງໄສໃນປະເທດຝຣັ່ງ ຈົນນຳໄປສູ່ການປີ້ນກັບມາຊອກຫາຕົ້ນຕໍຂອງບັນຫາທັງໝົດ ຈົນຄາຍເລື່ອງນີ້ໄດ້. ເຖິງວ່າຕຳຫຼວດເຢຍລະມັນຈະເຮັດຜິດພາດໜ້າຂາຍໜ້າຄັ້ງໃຫຍ່, ແຕ່ພວກເຂົາກໍສາມາດສືບຄົ້ນຫາການປົນເປື້ອນນີ້ໄດ້. ເລື່ອງນີ້ຈຶ່ງບໍ່ແມ່ນເລື່ອງໜ້າອັບອາຍ, ແຕ່ຍັງສະແດງເຖິງປະສິດທິພາບຂອງເຈົ້າໜ້າທີ່ລັດໃນປະເທດທີ່ຈະເລີນແລ້ວ, ທີ່ເຖິງຈະພາດແຕ່ກໍຍັງຮູ້ວ່າພາດ ແລະ ແກ້ໄຂບັນຫາໄດ້ທັນເວລາ, ເຖິງວ່າຈະຊ້າໄປແດ່ກໍຕາມ. ເມື່ອບໍ່ມີປີສາດແຫ່ງເຮບຣອນ ຫຼື ຍິງສາວໄຮ້ໃບໜ້າອີກຕໍ່ໄປ, ທີມນັກສືບຈຶ່ງຍ້ອນກັບມາເບິ່ງຫຼັກຖານພະຍານໃນຄະດີຍິງຕຳຫຼວດຍິງຄືນໃໝ່. ເຖິງວ່າທຸກຢ່າງຈະເລີ່ມຈາກສູນ, ແຕ່ພວກເຂົາກໍກ້າວໜ້າຫຼາຍຂຶ້ນເລື້ອຍ. ໃນທີ່ສຸດໃນປີ 2011 ເຈົ້າໜ້າທີ່ກໍພົບວ່າຄາດຕະກອນທີ່ກໍ່ເຫດຍິງຕຳຫຼວດເດ ແລະ ເຮັດໃຫ້ຕຳຫຼວດຊາຍບາດເຈັບສາຫັດ ເປັນສະມາຊິກກຸ່ມຂົວຈັດຄັ້ງນາຊີຈຳນວນສອງຄົນ, ໂດຍຫຼັກຖານໂຍງໄປເຖິງອາວຸດປືນທີ່ພົບໃນເຮືອນຂອງຄາດຕະກອນ, ເຊິ່ງເມື່ອນຳໄປທົດສອບຢ່າງລະອຽດກໍພົບວ່າກົງກັບປືນທີ່ໃຊ້ຂ້າເຈົ້າໜ້າທີ່ລັດ, ໂດຍຜູ້ຕ້ອງຫາທັງສອງເຄີຍໃຊ້ປືນໄລ່ຂ້າຄົນຕ່າງປະເທດທີ່ມາອາໄສຢູ່ໃນປະເທດເຢຍລະມັນ, ເຊິ່ງມີຜູ້ເສຍຊີວິດເຖິງ 10 ລາຍນຳກັນ. ນີ້ຕ່າງຫາກຄືປີສາດຕົວຈິງ. ໜ້າເສຍດາຍທີ່ຜູ້ຕ້ອງຫາທັງສອງຕັດສິນໃຈຈົບຊີວິດຕົນ ຫຼັງຈາກຖືກໄລ່ລ່າຂະນະກໍ່ເຫດປຸ້ນທະນາຄານ. ໃນທີ່ສຸດທາງການເຢຍລະມັນກໍສາມາດໄຂຄະດີຂ້າຕຳຫຼວດໄດ້ສຳເລັດ ໂດຍພວກຄາດຕະກອນແມ່ນຢູ່ໃນກຸ່ມຂົວຈັດສຸດຕະລາຍ ທີ່ຖືວ່າເປັນອົງການກໍ່ການຮ້າຍ ຈົນນຳໄປສູ່ການຈັບກຸມສະມາຊິກຄົນອື່ນ. ທຸກມື້ນີ້ ຈຸດທີ່ຕຳຫຼວດຍິງຖືກຂ້າໄດ້ມີການຕັ້ງອະນຸສອນລະນຶກເຖິງສະເໝີ. ຂະນະທີ່ຄູ່ຫູທີ່ລອດຊີວິດໄດ້ເລົ່າຍ້ອນຫຼັງເຫດການນີ້ວ່າ, ຂ້ອຍດີໃຈທີ່ມີຊີວິດລອດໃນວັນນັ້ນ ເພື່ອຈະໄດ້ເຫັນຄວາມຍຸຕິທຳເກີດຂຶ້ນກັບລາວໃນວັນນີ້. ທາງດ້ານໄອຍະການທີ່ເຮັດຄະດີແກງຂົວຈັດໄດ້ປະກາດຕໍ່ໜ້າສື່ວ່າ, ຄະດີປີສາດແຫ່ງເຮບຣອນໄດ້ຮັບການສະສາງແລ້ວເດີ. ທີ່ສຳຄັນ, ຄະດີນີ້ບໍ່ມີຜີ ຫຼື ສິ່ງລຶກລັບຫຍັງທັງສິ້ນ, ມັນເປັນພຽງອົງການກໍ່ການຮ້າຍທີ່ລົງມື ແລະ ຕອນນີ້ພວກເຂົາກໍຖືກກວາດລ້າງຈົນສິ້ນຊາກໝົດແລ້ວ.